ງາມໆ ພີ່ນ້ອງ. ບ່ອນເຕົາໄຟນີ້ ນີ້ກະຟືນພີ່ນ້ອງ ບ່ອນດັງໄຟ ບ່ອນແຕ່ງກິນ ກະເປັນອີກໜຶ່ງເນາະ ບໍ່ໄດ້ແຕ່ງກິນຢູ່ເຮືອນຄົວ. ສະບາຍດີທ່ານຜູ້ຊົມ, ມື້ນີ້ເຮົາພົບກັບຊ່ອງສີໄລ Channel ແລ້ວກະມື້ນີ້ພາລະກິດຂອງເຮົາກໍຄືຂຸດເຕົາເນາະ ບ່ອນຊິດັງໄຟ ແລ້ວກະຕົ້ມເຂົ້າຕົ້ມ ແລ້ວກະຈັກໜ້ອຍຊິພາໄປເບິ່ງວ່າວິທີຊົນເຜົ່າບຣູເຮັດເຂົ້າຕົ້ມຈັ່ງໃດ. ເຮົາກໍຊິພາລອງເຮັດເຂົ້າຕົ້ມເນາະ ແລ້ວກະເຮັດຈັ່ງຊີ້ລະພີ່ນ້ອງ. ນີ້ຂອງຊົນເຜົ່າບຣູ ຄົນລາວອາດຈະແຕກຕ່າງກັນ ກໍບໍ່ຄືຢູ່ໃນນີ້. ສ່ວນຫຼາຍກໍເຮັດແບບນີ້ນະ ເຂົ້າຕົ້ມມັດ ໃສ່ໃນໝາກຖົ່ວ. ບ່ອນເຕົາໄຟນີ້ ນີ້ກໍຟືນພີ່ນ້ອງ ບ່ອນດັງໄຟ ບ່ອນແຕ່ງກິນ ກະເປັນອີກໜຶ່ງເນາະ ບໍ່ໄດ້ແຕ່ງກິນຢູ່ເຮືອນຄົວ ແຕ່ງກິນຢູ່ນີ້ເລີຍ ເພາະວ່າຢູ່ທາງນີ້ກະເປັນຝ່າຍເຂີຍ ດອງຂອງນ້ອງສາວ. ຊິແລ້ວແລ້ວພີ່ນ້ອງ ນີ້ ງາມໆ ພີ່ນ້ອງ. ຫໍ່ໄວ້ເປັນຊີ້ພີ່ນ້ອງ ແລ້ວກໍພັນ ເຮັດເຂົ້າຕົ້ມ ນີ້ ຈັ່ງຊີ້. ຖ້າມັນເປັນຮູແບບນີ້ ມັນກໍຊິລອດເຂົ້າສານເນາະ ຕ້ອງເຮັດໃຫ້ມັນນ້ອຍຮູເລີຍ ເຂົ້າສານ. ແລ້ວກໍເໜັບຈັ່ງຊີ້. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ ເພາະວ່າເຮົາກໍບໍ່ເຄີຍເຮັດ ບໍ່ເຄີຍເຮັດເຂົ້າຕົ້ມ. ນີ້ຈັ່ງຊີ້ ເອົາເຂົ້າສານ ນີ້ຈັ່ງຊີ້ພີ່ນ້ອງ ແລ້ວກໍມັດ ເອົາຕອກມັດນີ້ແຫຼະ. ງາມ ງາມ ງາມ. ນີ້ອ່ອນ ສຳລັບຄລິບນີ້ກະຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ ແລ້ວກະຝາກກົດໄລກົດແຊ ແລ້ວກະກົດຕິດຕາມ Subscribe ເພາະວ່າເຮັດເຂົ້າຕົ້ມກະແລ້ວໆເນາະພີ່ນ້ອງເນາະ.